ຊຶ່ງຂໍ້ນີ້ຈະຢູ່ໃນຂໍ້ທີ 1 ຂໍ້ທີ 1 ຢູ່ໃນບົດທີ 5 ຊັ້ນ ມ.5 ນີ້ ເຂົາຈະບອກວ່າ ລົດຄັນໜຶ່ງເຄື່ອນທີ່ຊື່ສະເໝີໄປຕາມທາງຊື່ ໃນເຄິ່ງໄລຍະທາງທຳອິດແລ່ນດ້ວຍຄວາມໄວ 40 ກິໂລແມັດຕໍ່ຊົ່ວໂມງ ແລະ ເຄິ່ງໄລຍະທາງສຸດທ້າຍແລ່ນດ້ວຍຄວາມໄວ 60 ກິໂລແມັດຕໍ່ຊົ່ວໂມງ. ຈົ່ງຄິດໄລ່ຄວາມໄວສະເລ່ຍຂອງລົດດັ່ງກ່າວຕະຫຼອດເສັ້ນທາງການເຄື່ອນທີ່. ສຳລັບຢູ່ໃນຂໍ້ນີ້ກໍບໍ່ໄດ້ຍາກ, ແຕ່ບາງຄົນອາດຈະຄິດບໍ່ຮອດ ບໍ່ເຖິງ. ສຳລັບຢູ່ໃນນີ້ ຄວາມໄວສະເລ່ຍກໍຄືກັນກັບຄະແນນສະເລ່ຍຂອງພວກນ້ອງ, ແຕ່ຄວາມໄວສະເລ່ຍຈະ ຄວາມໄວກໍຄືຈະມີສູດເທົ່າກັບ S ສ່ວນໃຫ້ T ສະແດງວ່າຕ້ອງເອົາໄລຍະທາງທັງໝົດມາບວກກັນ ແລ້ວກໍຫານໃຫ້ໄລຍະເວລາທັງໝົດມີຈັກຊ່ວງ ກໍເອົາມາຫານກັນ ກໍຄືຄະແນນສະເລ່ຍເຮົາເດືອນນີ້ມີຈັກວິຊາ ເຮົາກໍເອົາມາຫານເທົ່ານັ້ນ ກໍງ່າຍໆຄືແບບນັ້ນ. ເພາະສະນັ້ນຢູ່ໃນນີ້ເຮົາຈະມີຢູ່ສອງສ່ວນ ກໍຄືອັນນີ້ເປັນໄລຍະທາງ ເຄິ່ງໄລຍະທາງອັນນີ້ຈະແລ່ນດ້ວຍຄວາມໄວ 40 ກິໂລແມັດຕໍ່ຊົ່ວໂມງ ອັນນີ້ກໍຄື V1 ແລະ ຢູ່ໃນນີ້ຈະເປັນ V2 ເທົ່າກັບ 60 ກິໂລແມັດຕໍ່ຊົ່ວໂມງ ອັນນີ້ຕໍ່ຊົ່ວໂມງ. ຄວາມໄວສະເລ່ຍຂອງເຮົາກໍຈະເທົ່າກັບໄລຍະທາງນີ້ຫານໃຫ້ເວລາ ກໍຄື T1 ນີ້ບວກໃຫ້ T2 ເພາະຢູ່ໃນຊ່ວງນີ້ຈະໃຊ້ອີກ T1 ແລະ ຕົວນີ້ກໍໃຊ້ເປັນ T2. ແຕ່ຢູ່ໃນນີ້ເຮົາຈະມີວ່າ T ຕົວນີ້ຕ້ອງເທົ່າກັບ S1 ຫານໃຫ້ V1 ເພາະອັນນີ້ເປັນຊ່ວງທີໜຶ່ງ ແຕ່ S1 ຂອງເຮົານີ້ຈະເປັນເຄິ່ງໜຶ່ງຂອງໄລຍະທາງ ສະແດງວ່າຕ້ອງເທົ່າກັບ S ນີ້ຫານສອງ ເພາະວ່າເຄິ່ງທຳອິດ. ເພາະສະນັ້ນເຮົາຈະໄດ້ວ່າ T1 ນີ້ເທົ່າກັບ S1 ສະແດງວ່າເທົ່າກັບ ເມື່ອເອົາ S1 ມາແທນຄ່າ ສະແດງວ່າຢູ່ໃນນີ້ເຮົາຈະໄດ້ວ່າ S ນີ້ສ່ວນໃຫ້ 2V1 ແລະ T2 ກໍຄືກັນ ສະແດງວ່າ T2 ຂອງເຮົານີ້ກໍຈະເທົ່າກັບ S ສ່ວນໃຫ້ 2 ໃຫ້ V2 ເພາະ T2 ກໍເຄິ່ງໄລຍະທາງ T1 ກໍເຄິ່ງໄລຍະທາງທຳອິດ ແລະ T2 ກໍຄືເຄິ່ງໄລຍະທາງສຸດທ້າຍ. ເຮົາຈະໄດ້ວ່າ V ຕົວນີ້ເທົ່າກັບວ່າ S ຕົວນີ້ສ່ວນໃຫ້ ແທນຄ່າຕົວນີ້ກໍສະແດງວ່າ T1 ຈະໄດ້ S ສ່ວນໃຫ້ 2V1 ບວກໃຫ້ S ສ່ວນໃຫ້ 2V2 ແຍກເອົາ S ສ່ວນໃຫ້ 2 ນີ້ອອກເປັນສ່ວນຄູນ ຈະໄດ້ວ່າ V ຕົວນີ້ຈະເທົ່າກັບວ່າ S ສ່ວນໃຫ້ ຖ້າແຍກ S ຫານ 2 ອອກ ສະແດງວ່າອັນນີ້ຍັງເຫຼືອ 1 ສ່ວນໃຫ້ V1 ບວກໃຫ້ 1 ສ່ວນໃຫ້ V2 ເອົາຕົວນີ້ຂຶ້ນໄປເທິງ ເຮົາກໍຈະໄດ້ວ່າ ຖ້າຍ້າຍ 2 ນີ້ຂຶ້ນເທິງ ເຮົາຈະໄດ້ V ສະເລ່ຍນີ້ເທົ່າກັບ 2S ສ່ວນໃຫ້ S ນີ້ ຕົວນີ້ຂຶ້ນຮ່ວມກໍໄດ້ວ່າ V1 ຄູນບວກໃຫ້ V2 ສ່ວນໃຫ້ V1 ຄູນໃຫ້ V2 ອັນນີ້ຄູນກັບ ເອົາຄູນ S ຢູ່ນີ້ V ສະເລ່ຍຂອງເຮົາຈະເທົ່າກັບ ຈາກຕົວນີ້ ຕົວນີ້ກັບຕົວນີ້ຈະຂັດກັນ ສະແດງວ່າຢູ່ໃນນີ້ເຮົາຈະໄດ້ 2 ສ່ວນໃຫ້ V1 ບວກ V2 ສ່ວນໃຫ້ V1 ຄູນໃຫ້ V2 V ຕົວນີ້ຈະເທົ່າກັບວ່າເອົາຕົວນີ້ຍ້າຍຂຶ້ນເທິງ ສະແດງວ່າ V1 ຄູນໃຫ້ V2 ສ່ວນໃຫ້ V1 ບວກ V2 ທີ່ເຫຼືອກໍແທນຄ່າ ອັນນີ້ກໍຈະຢູ່ໃນ 2 ຄູນໃຫ້ V1 ເທົ່າກັບ 40 ຄູນໃຫ້ V2 ເທົ່າກັບ 60 ສ່ວນໃຫ້ 40 ບວກໃຫ້ 60 ຕົວນີ້ຈະເທົ່າກັບວ່າອັນນີ້ 6 4 24 24 ຄູນ 2 ສະແດງວ່າເປັນຢູ່ 48 ຕື່ມ 2 ສູນ ອັນນີ້ບວກກັນຢູ່ 100 ສະແດງວ່າຕົວນີ້ຕັດອອກຈາກກັນ ສະແດງວ່າອັນນີ້ເປັນຢູ່ 40 ກິໂລແມັດຕໍ່ຊົ່ວໂມງ. ອັນນີ້ຈະເປັນຢູ່ຄວາມໄວສະເລ່ຍ. ຢູ່ໃນນີ້ເຮົາຈະເຫັນວ່າຕົວນີ້ອອກມາຈະຢູ່ໃນລະດັບລະຫວ່າງ 40 ແລະ 60 ອັນນີ້ 40 ອັນນີ້ 60 ແຕ່ອັນນີ້ອອກມາເປັນ 48 ສະແດງວ່າຄວາມໄວສະເລ່ຍ ຖ້າສະເລ່ຍແລ້ວຈະຢູ່ໃນ 48 ກິໂລແມັດຕໍ່ຊົ່ວໂມງ.